ອົາເສັ້ນໃສ່ເນາະ ເອີຍ ແຊບ. ນີ້ ມີເຫັດເຂັມ ແລ້ວກະເສັ້ນ ແລ້ວກະລູກຊີ້ນ ແລ້ວກະຮອດດອກ ແລ້ວກະມີປີກນຳເນາະ ແລ້ວກະມີຫົວສີໄຄ ແລ້ວກະມີ ຫົວຜັກບົ່ວເນາະ ແລ້ວກະມີຂະໜໍ່ພ້ອມ ແລ້ວກະມີແຈ່ວສອງຖົງເນາະ ເອົາເລີຍ. ມືຕຳ ໂອເຄ. ມາຂົ້ວເລີ່ມກັນເລີຍເນາະ ກໍຊິປະມານນີ້ເນາະ ເຮົາກໍຂົ້ວໃຫ້ມັນລະລາຍກ່ອນເນາະ ຖືກນ້ຳຮ້ອນມັນບໍ່ລະລາຍ ເກັ່ງຊື່ໆ. ຂົ້ວເອົາປີກລົງເນາະ. ແລ້ວເຮົາກໍຄົນໆໃຫ້ມັນເຂົ້າກັນເນາະ ຂົ້ວປະມານ ພໍມັນ ຕອນນີ້ກໍໃສ່ຂະໜໍ່ເນາະ ໃສ່ໝົດເລີຍເນາະ ຕົງນີ້ ຂະໜໍ່ເນາະ ບໍ່ກຳນົດ ເຮົາຢາກໃສ່ຫຼາຍກໍໃສ່ຫຼາຍ ມັກຫຼາຍກໍໃສ່ຫຼາຍ ເກືອບໍ່ພາໃສ່ ຈັກໜ້ອຍເນາະ ປະມານເລີຍ ປະມານໜຶ່ງກ້ອນເນາະ ເຮົາກໍເຕີມນ້ຳລົງໄປເລີຍ. ຫຼັງຈາກທີ່ເຮົາຂົ້ວ ເຮົາໃສ່ນ້ຳແລ້ວກໍປົກໄວ້ນະ ປະມານ 4 ຫາ 5 ນາທີ ຜ່ານໄປແລ້ວເນາະ ກໍເລີຍ ເຮົາກໍມາໃສ່ເລີຍ ໃສ່ລູກຊີ້ນກັບຮອດດອກ. ໃສ່ແລ້ວນະ ອັດໄວ້ອີກປະມານ 2 3 ນາທີ ແລ້ວກໍມາເປີດເບິ່ງ. ເຮົາກໍມາໃສ່ເຫັດເຂັມເນາະ ບັດນີ້ ໃສ່ລົງໄປເລີຍ ແລ້ວເຮົາກໍມາຕົ້ມເຫັດເຂັມກ່ອນເນາະ ຈັກໜ້ອຍໜຶ່ງ ແລ້ວເຮົາກໍມາໃສ່ຜັກເລີຍ ເຮົາກໍມາໃສ່ຜັກເລີຍເນາະ. ໂອເຄ ໃສ່ຜັກ ເຮົາກໍມາອັດໄວ້ເລີຍເນາະ. ນີ້ເປັນໜ້າກິນເນາະ ໜ້າກິນ ໜ້າກິນ. ຖ່າຍໄປເບິ່ງ ເອົາເສັ້ນໃສ່ເນາະ ເອີຍ ແຊບ. ໃສ່ເສັ້ນເລີຍ. ຫຼັງຈາກເຮັດແລ້ວເນາະ ເຮົາກໍມາກິນນຳກັນເລີຍ ບາຍ.